ຄລິບນີ້ກໍຢາກມາຝາກເຖິງໝູ່ເພື່ອນອ້າຍເອື້ອຍນ້ອງຄົນລາວດ້ວຍກັນເດີ ທີ່ຢາກຕັດສິນໃຈມາເຮັດວຽກຢູ່ໄທເນາະ ໃຫ້ຄິດດີໆເບິ່ງສາກ່ອນເດີ ຄິດແລ້ວຄິດອີກຈຶ່ງຕັດສິນໃຈມາ ເພາະວ່າຖ້າເຮົາໄດ້ກ້າວອອກມາແລ້ວ ມັນຊິເສຍໃຈພາຍຫຼັງ. ການມາເຮັດງານຢູ່ໄທມັນບໍ່ແມ່ນຄວາມສຸກເດີທຸກຄົນ. ສະນັ້ນ ການທີ່ເຮົາມາໄທ ເຮົາຕ້ອງພ້ອມຮັບມືທຸກຢ່າງເດີທຸກຄົນເອີຍ ເພາະວ່າສິ່ງທີ່ບ່າວທອງຈະເລົ່າມານີ້ ແມ່ນມັນເກີດຂຶ້ນກັບບ່າວທອງທຸກໆຢ່າງເລີຍເດີທຸກຄົນ. ຫຼືວ່າໃຜທີ່ຖືກແບບດຽວກັບບ່າວທອງ ກໍຝາກຄອມເມັນມາບອກກັນໄດ້ເດີ. ບ່າວທອງມາໄທຄັ້ງແລກ ບ່າວທອງຖືກຕົວະທຸກຢ່າງເລີຍ ບໍ່ວ່າຈະເປັນໂກງເງິນເດືອນ, ເຮັດງານບໍ່ໄດ້ເງິນ, ຖືກຫຼອກໄປເຮັດງານ ແລະ ເຂົາຖິ້ມໄວ້ກາງທາງ ບ່າວທອງກໍເຄີຍຖືກມາແລ້ວ. ເພື່ອຊິໄດ້ງານດີໆທຳ ຈົນມາຮອດທຸກວັນນີ້ ມັນບໍ່ແມ່ນເລື່ອງງ່າຍເດີທຸກຄົນ. ບ່າວທອງຢາກບອກວ່າ ອ້າຍເອື້ອຍນ້ອງຄົນໃດທີ່ຢາກມາເຮັດງານຢູ່ໄທ ໃຫ້ຫາງານໄວ້ສາກ່ອນເດີ ຈັ່ງຄ່ອຍລົງມາ ເພາະວ່າງານຢູ່ໄທນີ້ມັນຫຼາຍ ແຕ່ມັນຫາຍາກເດີທຸກຄົນ. ເປັນຫຍັງຄືວ່າແນວນັ້ນ? ເພາະວ່າແຕ່ລະງານມັນມີໜັກມີເບົາ ແລະ ທີ່ສຳຄັນກໍຄືເຮົາຢາກເຮັດງານຕາມທີ່ໃຈເຮົາມັກ. ສະນັ້ນ ໄດ້ງານກ່ອນຈຶ່ງລົງມາເດີທຸກຄົນ. ຖ້າລົງມາແລ້ວບໍ່ໄດ້ງານ ພວກເຈົ້າຊິຮູ້ເອງດອກວ່າຄວາມຮູ້ສຶກມັນຊິເປັນຈັ່ງໃດ. ຕອນບ່າວທອງລົງມາໃໝ່ໆ ບ່າວທອງກໍບໍ່ເລືອກງານດອກ ແຕ່ບ່າວທອງພໍ້ແຕ່ມິດສາຊີບທີ່ຕົວະເອົາເງິນເຮົາ ໂດຍສະເພາະແມ່ນກຸ່ມຫາງານຢູ່ເຟສບຸກເດີທຸກຄົນ. ຂ້ອຍເຊື່ອວ່າຫຼາຍໆຄົນທີ່ໂດນຫຼອກຄືຂ້ອຍ ໃນກຸ່ມຫາງານໃນເຟສບຸກນີ້ ມີງານຈິງ ແລະ ບໍ່ຈິງເດີທຸກຄົນ ເພາະວ່າບ່າວທອງກໍໂດນຫຼອກມາຈາກກຸ່ມຫາງານໃນເຟສບຸກນີ້ແຫຼະ. ສະນັ້ນ ຢາກມາເຕືອນພີ່ໆ ອ້າຍໆ ນ້ອງໆ ທີ່ຢາກມາໄທ ຢ່າໄປຫາງານໃນກຸ່ມເຟສບຸກເດັດຂາດ ໃຫ້ຍາດຕິພີ່ນ້ອງ ຫຼື ໝູ່ຄູ່ຫາງານໃຫ້ຊະດີກວ່າ. ຖ້າຄລິບນີ້ເປັນປະໂຫຍດ ກໍຂໍໃຫ້ຝາກກົດໄລກົດແຊແດ່ເດີ. ຂໍຂອບໃຈຫຼາຍໆ.